ພັກປະຊາຊົນປະຕິວັດລາວ ແມ່ນກອງນຳໜ້າທີ່ມີການຈັດຕັ້ງ, ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ຂອງລະບອບປະຊາທິປະໄຕປະຊາຊົນລາວ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ຂອງຊາດລາວທັງໝົດ. ວັນທີ 27 ເມສາ ປີ 1982 ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 3 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນຢ່າງເປັນທາງການຢູ່ນະຄອນຫຼວງວຽງຈັນ. ຕາມກົດລະບຽບຂອງພັກແລ້ວ, ປີ 1976 ພັກຕ້ອງໄດ້ຈັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 3 ຂອງຕົນ, ແຕ່ຍ້ອນປະເທດຊາດຫາກໍໄດ້ຮັບການປົດປ່ອຍ, ລະບອບໃໝ່ຫາກໍໄດ້ສ້າງຕັ້ງຂຶ້ນ ແລະ ຈັດວາງຄືນໃໝ່ໝົດ. ສະນັ້ນ, ສູນກາງພັກຈຶ່ງໄດ້ໂຈະການດຳເນີນກອງປະຊຸມໃນປີ 1976. ກອງປະຊຸມໃຫຍ່ຄັ້ງນີ້ມີຜູ້ແທນເຂົ້າຮ່ວມ 288 ສະຫາຍ, ຍິງ 20 ສະຫາຍ ທີ່ມາຈາກຂົງເຂດການເຄື່ອນໄຫວ ແລະ ຈາກທຸກແຂວງ ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 35,000 ສະຫາຍໃນທົ່ວປະເທດ. ມີແຂກພາຍໃນປະເທດ 105 ຄົນ, ແຂກຕ່າງປະເທດ 17 ຄະນະ. ກອງປະຊຸມໄດ້ຜ່ານບົດລາຍງານການເມືອງ ໂດຍສະຫຼຸບສັງຮວມໄຊຊະນະຂອງການປະຕິວັດຊາດປະຊາທິປະໄຕ ແລະ ຜົນງານທີ່ຍາດມາໄດ້ໃນ 6 ປີແຫ່ງການກໍ່ສ້າງລະບອບໃໝ່, ກຳນົດແນວທາງ, ທິດທາງໜ້າທີ່ຂອງການປະຕິວັດໃນໄລຍະໃໝ່, ໄລຍະແຫ່ງການປົກປັກຮັກສາເອກະລາດແຫ່ງຊາດ ແລະ ຂ້າມຜ່ານກ້າວຂຶ້ນສູ່ສັງຄົມນິຍົມເທື່ອລະກ້າວ. ກອງປະຊຸມໃຫຍ່ໄດ້ຢືນຢັນວ່າ ກ້າວຂຶ້ນສັງຄົມນິຍົມແມ່ນເສັ້ນທາງທີ່ຕ້ອງເປັນໄປຂອງການປະຕິວັດລາວ, ຕອບສະໜອງຄວາມມຸ່ງມາດປາດຖະໜາອັນແຮງກ້າຂອງປະຊາຊົນລາວບັນດາເຜົ່າ, ທັງສອດຄ່ອງກັບກົດເກນ ແລະ ທິດຂະຫຍາຍຕົວທີ່ຕ້ອງເປັນໄປຂອງຍຸກສະໄໝ, ຄືເອກະລາດແຫ່ງຊາດຕິດພັນກັບສັງຄົມນິຍົມ. ກອງປະຊຸມໄດ້ກຳນົດແນວທາງລວມຂອງການປະຕິວັດລາວໃນສະໄໝຂ້າມຜ່ານກ້າວຂຶ້ນສູ່ສັງຄົມນິຍົມ ຄື ປັບປຸງ ແລະ ເພີ່ມທະວີຜະເດັດການກຳມາຊີບຢ່າງບໍ່ຢຸດຢັ້ງ, ຈັດຕັ້ງ ແລະ ຮັບປະກັນໃຫ້ປະຊາຊົນຜູ້ອອກແຮງງານເຜົ່າຕ່າງໆ ສາມັກຄີແໜ້ນແຟ້ນ ແລະ ເສີມຂະຫຍາຍສິດເປັນເຈົ້າຂອງປະເທດຊາດ, ເປັນເຈົ້າສັງຄົມ, ດຳເນີນການປະຕິວັດທັງສາມປະການໄປພ້ອມໆກັນ. ກ່ຽວກັບການກໍ່ສ້າງພັກຢູ່ໃນໄລຍະໃໝ່ຂອງການປະຕິວັດ, ກອງປະຊຸມໄດ້ຢັ້ງຢືນວ່າ ພັກຕ້ອງສູ້ຊົນຮັກສາທາດແທ້ພັກແບບໃໝ່ຂອງຊົນຊັ້ນກຳມະກອນໄວ້ຢ່າງໝັ້ນຄົງ, ສົມກຽດເປັນແກ່ນສານນຳພາຜະເດັດການກຳມາຊີບ. ພັກຕ້ອງເປັນກ້ອນກຳລັງແຫ່ງຄວາມສາມັກຄີ, ເອກະພາບທາງດ້ານມານະຈິດ ແລະ ການກະທຳ, ຕິດພັນກັບມະຫາຊົນຢ່າງແໜ້ນແຟ້ນ, ມີແນວທາງນະໂຍບາຍຖືກຕ້ອງ, ມີການຈັດຕັ້ງປອດໃສເຂັ້ມແຂງ, ມີຖັນແຖວພະນັກງານສະມາຊິກພັກທີ່ໜັກແໜ້ນທາງດ້ານການເມືອງ, ມີຄວາມສາມາດໃນການຄຸ້ມຄອງເສດຖະກິດ, ຄຸ້ມຄອງສັງຄົມ. ກອງປະຊຸມໃຫຍ່ຄັ້ງນີ້ຍັງໄດ້ຮັບຮອງເອົາທິດທາງໜ້າທີ່ແຜນການພັດທະນາເສດຖະກິດສັງຄົມ 5 ປີເທື່ອທີ 1 ແຕ່ປີ 1981 ຫາປີ 1985, ຮັບຮອງເອົາກົດລະບຽບດັດແປງຂອງພັກ ແລະ ເລືອກຕັ້ງຄະນະບໍລິຫານງານສູນກາງພັກຊຸດໃໝ່, ລວມມີກຳມະການສົມບູນ 49 ສະຫາຍ, ກຳມະການສຳຮອງຫົກສະຫາຍ, ບັນດາສະຫາຍກຳມະການສູນກາງພັກຊຸດກ່ອນ 27 ສະຫາຍ, ລ້ວນແຕ່ໄດ້ຮັບເລືອກຕັ້ງເປັນກຳມະການສູນກາງພັກຊຸດໃໝ່. ກອງປະຊຸມຄົບຄະນະຄັ້ງທີ 1 ຂອງຄະນະບໍລິຫານງານສູນກາງພັກສະໄໝທີ 3 ທີ່ໄດ້ເລືອກຕັ້ງກົມການເມືອງສູນກາງພັກປະກອບດ້ວຍເຈັດສະຫາຍ ແລະ ເລືອກຕັ້ງຄະນະເລຂາທິການສູນກາງພັກປະກອບດ້ວຍເກົ້າສະຫາຍຄື ສະຫາຍ ໄກສອນ ພົມວິຫານ, ສະຫາຍ ໜູຮັກ ພູມສະຫວັນ, ສະຫາຍ ສຸພານຸວົງ, ສະຫາຍ ພູມີ ວົງວິຈິດ, ສະຫາຍ ຄຳໄຕ ສີພັນດອນ, ສະຫາຍ ພູນ ສີປະເສີດ, ສະຫາຍ ສີສົມພອນ ລໍວັນໄຊ, ສະຫາຍ ສາລີ ວົງຄຳຊາວ, ສະຫາຍ ສີສະຫວາດ ແກ້ວບຸນພັນ, ສະຫາຍ ສະໝານ ວິຍະເກດ ແລະ ສະຫາຍ ໄມ້ຈັນຕານ ແສງມະນີ. ໃນນັ້ນ ສະຫາຍ ໄກສອນ ພົມວິຫານ ໄດ້ຮັບເລືອກຕັ້ງເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກອີກໜຶ່ງສະໄໝ. ຜົນສຳເລັດຂອງກອງປະຊຸມໃຫຍ່ຄັ້ງນີ້ ສະແດງເຖິງການເຕີບໃຫຍ່ຂະຫຍາຍຕົວຢ່າງກະໂດດຂັ້ນຂອງພັກໃນດ້ານການເມືອງ, ແນວຄິດ ແລະ ການຈັດຕັ້ງ, ແມ່ນໝາກຜົນລວມຍອດແຫ່ງສະຕິປັນຍາເປັນໝູ່ຄະນະຂອງພັກເຮົາ ໃນຂະບວນວິວັດປະຕິວັດໃນ 10 ປີທີ່ຜ່ານມາ, ເປັນສັນຍະລັກແຫ່ງຄວາມສາມັກຄີເປັນເອກະພາບ ອັນເປັນມູນເຊື້ອຂອງພັກ, ສະແດງເຖິງຄວາມຕັດສິນໃຈສູງຂອງສະມາຊິກພັກທັງໝົດ ທີ່ພ້ອມຈະບຸກບືນກ້າວຂຶ້ນເຮັດລ້ອນໜ້າທີ່ຂອງຕົນໃນໄລຍະໃໝ່ຂອງການປະຕິວັດ. ຜົນສຳເລັດຂອງກອງປະຊຸມຍັງເວົ້າເຖິງສາຍພົວພັນຢ່າງສະໜິດແໜ້ນແບບກາຍອິນຊີ ລະຫວ່າງພັກກັບປະຊາຊົນທຸກເຜົ່າ. ພ້ອມນັ້ນຍັງສ່ອງແສງເຖິງການສະໜັບສະໜູນອັນໃຫຍ່ຫຼວງ ແລະ ແຂງແຮງຂອງບັນດາພັກອ້າຍນ້ອງ ແລະ ຂະບວນການປະຕິວັດໂລກຕໍ່ພັກເຮົາອີກດ້ວຍ. ໂດຍຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງພັກ, ຄະນະບໍລິຫານງານສູນກາງພັກໄດ້ໄຂກອງປະຊຸມຄົບຄະນະຫຼາຍຄັ້ງ. ໃນນັ້ນກອງປະຊຸມຄັ້ງທີ 3 ໃນເດືອນມັງກອນ ປີ 1983 ແລະ ຄັ້ງທີ 4 ໃນເດືອນສິງຫາ ປີ 1983 ໄດ້ອອກມະຕິກ່ຽວກັບການເພີ່ມທະວີການປັບປຸງຮາກຖານການເມືອງ ໂດຍສົມທົບຢ່າງແໜ້ນແຟ້ນລະຫວ່າງການກໍ່ສ້າງຮາກຖານການເມືອງກັບການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຊຸກຍູ້ການຜະລິດ, ແກ້ໄຂຊີວິດການເປັນຢູ່ຂອງປະຊາຊົນ, ເຮັດໃຫ້ຮາກຖານມີຄວາມໜັກແໜ້ນ ເຂັ້ມແຂງໃນທຸກດ້ານ, ປັບປຸງລະບົບກົງຈັກການຈັດຕັ້ງແຕ່ລະຂັ້ນສູນກາງລົງເຖິງຂັ້ນຮາກຖານ, ເປັນຕົ້ນແມ່ນລະບົບອຳນາດການປົກຄອງ ແລະ ບັນດາການຈັດຕັ້ງທີ່ເຮັດການຜະລິດທຸລະກິດ, ໂດຍຖືເປັນສຳຄັນຕໍ່ຂັ້ນເທິງ ແລະ ຂັ້ນຮາກຖານ, ແນໃສ່ຮັບປະກັນປະສິດທິຜົນຂອງວຽກງານ ແລະ ຄວາມສັກສິດແຫ່ງການນຳພາຂອງພັກ, ກໍຄືການຄຸ້ມຄອງຂອງລັດ. ຊຸກຍູ້ການຜະລິດຢ່າງແຂງແຮງ, ເປັນຕົ້ນແມ່ນການຜະລິດທັນຍາຫານ ແລະ ສິນຄ້າໃຊ້ສອຍ, ແກ້ໄຂຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນໃຫ້ເປັນປົກກະຕິ ແລະ ນັບມື້ນັບດີຂຶ້ນ. ສ້າງເງື່ອນໄຂທຸກດ້ານໃຫ້ແກ່ການປະຕິບັດແຜນການ 5 ປີແຫ່ງລັດເທື່ອທີ 1 ກໍຄືທິດທາງ, ໜ້າທີ່ ແລະ ຈຸດໝາຍພື້ນຖານຂອງກອງປະຊຸມໃຫຍ່ຄັ້ງທີ 3 ຂອງພັກວາງອອກນັ້ນຢ່າງມີໄຊ. ພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າໝັ້ນຍືນ.